ນ້ອງໆຮູ້ບໍ່ວ່າຄວາມເຊື່ອທີ່ມັນຂ້າມະນຸດຫຼາຍໆຄົນ ຄືຄວາມເຊື່ອທີ່ຕັ້ງແຕ່ນ້ອຍຈົນໃຫຍ່, ຄວາມເຊື່ອແບບຜິດໆ ແລະ ຍິ່ງແມ່ນໃຜນະທີ່ຢູ່ໃນຄອບຄົວທີ່ມີບັນຫາມາຕັ້ງແຕ່ນ້ອຍເລີຍ ແລ້ວມັນປູກຝັງເຮົາມາຕັ້ງແຕ່ນ້ອຍ, ຈິດໃຕ້ສຳນຶກຂອງເຮົານີ້ໄດ້ຮັບຂໍ້ມູນແບບນັ້ນມາເລື້ອຍໆ. ຢ່າງເຊັ່ນ ພໍ່ແມ່ປະຮ້າງກັນ, ເປັນໜີ້ເປັນສິນອີ່ຫຍັງຕ່າງໆ, ອິບໄມ່ຕິ່ງຊິງກະເບວ. ແລ້ວເຮົານີ້ນະ ໄດ້ເຈີສິ່ງເຫຼົ່ານັ້ນຈົນເຮົາໃຫຍ່. ຖ້າເດັກຄົນໃດທີ່ບໍ່ມີວິທີການຈັດການຄວາມຄິດຂອງຕົວເອງ, ເດັກຄົນນັ້ນຈະກາຍເປັນວົນລູບໜັງເລື່ອງເດີມ ແລະ ເອົາມາສາຍຊ້ຳ. ພໍ່ແມ່ເຄີຍປະກັນ, ເຮົາອາດຈະໄດ້ປະກັນກັບຜົວຕອນທີ່ເຮົາໃຫຍ່. ພໍ່ແມ່ເຄີຍເປັນໜີ້ເປັນສິນ, ເຮົາອາດຈະໄດ້ເປັນໜີ້ເປັນສິນເໝືອນກັບພໍ່ແມ່ກໍໄດ້. ສະນັ້ນ ໝາຍຄວາມວ່າຫຍັງ? ມັນຄືສິ່ງທີ່ມະນຸດໂປຣແກຣມ. ເລື່ອງນີ້ມັນເປັນເລື່ອງທີ່ຕຸກຕາເອງນີ້ກະພິສູດມາກັບຕົວເອງນະ, ມັນຈຶ່ງເຮັດໃຫ້ຕຸກຕາກ້າມາເວົ້າມາຈາແບບນີ້. ຕົວຕຸກຕາເອງນີ້ເປັນຄົນໜຶ່ງທີ່ຮູ້ສຶກວ່າ ຖ້າແມ່ນໃຜທີ່ມາເວົ້າຫຍັງໃຫ້ຕຸກຕາ ແລ້ວສິ່ງນັ້ນຫັ້ນນະ ເປັນສິ່ງທີ່ຕຸກຕາຄິດວ່າບໍ່, ຂ້ອຍບໍ່ເອົາ, ຕຸກຕາຈະມີຈຸດຢືນໃນຕົວເອງ. ຢ່າງເຊັ່ນ ຂອງຕຸກຕານີ້ຈະເປັນເຄສທີ່ຕອນຍັງນ້ອຍນີ້ໄດ້ຮັບຄວາມເຊື່ອທີ່ວ່າ ໃຫຍ່ມານີ້ນະ ລູກສາວບ້ານນີ້ໄດ້ຜົວບໍ່ດີຈັກຄົນ. ຈະໄດ້ຮັບຄວາມເຊື່ອແບບນີ້ມາໂດຍຕະຫຼອດ ເພາະວ່າຕອນນັ້ນໄດ້ຍິນຈາກຫຼາຍໆຄົນເວົ້າ, ບໍ່ວ່າຈະເປັນຄອບຄົວເຮົາເອງ ຫຼືວ່າແບບຜູ້ໃຫຍ່ຊຸບຊິບກັນຫັ້ນນະ, ເຮົາໄດ້ຍິນມາຕະຫຼອດຄຳວ່າ ບ້ານນີ້ໄດ້ຜົວບໍ່ດີ, ເປັນຄຳສາບ, ຖືກຄຳສາບ, ເປັນກຳທີ່ພໍ່ເຮັດໄວ້, ພໍ່ເຈົ້າຊູ້ ແລ້ວກຳມາຕົກກັບລູກສາວ ອີ່ຫຍັງແບບນີ້ນະ. ຄືໄດ້ເຈີສິ່ງໃນເຫຼົ່ານີ້, ໄດ້ຍິນຄຳນີ້ຕະຫຼອດເລີຍ. ແລ້ວພໍເອື້ອຍຂອງຕຸກຕາຫ້າຄົນນະ ໃຫຍ່ຂຶ້ນມາ ໄດ້ຜົວບໍ່ໂອເຄຈັກຄົນເລີຍ. ມັນໜ້າແປກບໍ່? ແຕ່ວ່າຕົວຕຸກຕາເອງໄດ້ຍິນຄຳຕ່າງໆພວກນັ້ນ ຕຸກຕາຈະຖຽງ. ອັນນີ້ຄືຄີເລີຍນະພວກເຈົ້າ, ຖຽງໂລດ. ຈະບໍ່ແມ່ນຖຽງເຂົາເຈົ້າເດ້, ຖ້າຖຽງເຂົາເຈົ້າ ເຮົາຍັງນ້ອຍຢູ່ ຈະເປັນການເສຍມາລະຍາດ. ຖຽງໃນໃຈ, ບໍ່, ຂ້ອຍບໍ່ແມ່ນຄົນແບບນັ້ນ. ບໍ່, ຂ້ອຍບໍ່ມີທາງທີ່ຈະໄປຕົກຢູ່ໃນສະພາວະແບບນັ້ນ. ນີ້ຄືສິ່ງທີ່ຕຸກຕາຖຽງຕົວເອງ, ຖຽງວ່າຂ້ອຍບໍ່ເອົາ, ຂ້ອຍບໍ່ແມ່ນ, ຂ້ອຍຈະໄດ້ຜົວທີ່ດີທີ່ສຸດ. ອັນນີ້ຄືສິ່ງທີ່ຕຸກຕາເວົ້າ ເວົ້າ ເວົ້າຕອນຍັງນ້ອຍ ແລະ ແນ່ນອນວ່າຕຸກຕາບໍ່ເຄີຍເຈີຜົວເຈົ້າຊູ້ເລີຍແມ້ແຕ່ຄົນດຽວ. ທັງໆທີ່ມີແຕ່ຄົນເວົ້າວ່າ ໄດ້ຜົວບໍ່ດີ, ໄດ້ຜົວເຈົ້າຊູ້ຈັ່ງຊັ້ນຈັ່ງຊີ້, ແຕ່ບໍ່ເຄີຍເຈີ, ບໍ່ເຄີຍເຈີຜູ້ຊາຍທີ່ມາຕົບມາຕີເລີຍແມ້ແຕ່ຄັ້ງດຽວ. ນັ້ນມັນໝາຍຄວາມວ່າຫຍັງ? ໝາຍຄວາມວ່າຄວາມເຊື່ອຂອງເຮົານີ້ແຫຼະ ມັນສ້າງໃຫ້ເຮົາເປັນໄດ້ຄົນແບບໃດ, ເປັນຄົນແບບໃດໃນອະນາຄົດນີ້ ມັນຄືຄວາມເຊື່ອຕັ້ງແຕ່ຕອນທີ່ເຮົາໄດ້ຮັບຂໍ້ມູນ, ຄວາມເຊື່ອຈາກຄົນເວົ້າໃຫ້ເຮົາ, ຈາກຜູ້ໃຫຍ່ກອກຫູ, ຈາກສັງຄົມ, ຈາກພໍ່ແມ່, ການລ້ຽງດູກອກຫົວເຮົາເຂົ້າມາ. ເຮົາຈົ່ງເປັນຄົນຫົວແຂງໃນດ້ານດີ. ອັນນີ້ຄືສິ່ງທີ່ຕຸກຕາຝາກໄວ້ກັບນ້ອງໆນະ. ຖ້າອັນໃດທີ່ພໍ່ແມ່ເພິ່ນເວົ້າ ຫຼືວ່າຊາວບ້ານເວົ້າ ແລ້ວສິ່ງນັ້ນເປັນສິ່ງທີ່ເຮົາບໍ່ໂອເຄ, ເຮົາບໍ່ເອົາ, ສິ່ງນັ້ນມັນເປັນສິ່ງທີ່ບໍ່ໄດ້ດີກັບຊີວິດເຮົາ, ເຮົາຈົ່ງເປັນຄົນຫົວແຂງທີ່ຈະບໍ່ຮັບ. ຕຸກຕາໄດ້ຜ່ານໂລກມາຈັ່ງຊີ້ນະ, ມັນເຮັດໃຫ້ຕຸກຕາເຫັນວ່າ ການທີ່ເຮົາບໍ່ໄດ້ຮັບຄວາມເຊື່ອພວກນັ້ນຫັ້ນນະ, ມັນເຮັດໃຫ້ຕົວຕຸກຕາເອງນີ້ນະ ໄດ້ເຈີຄວາມຈິງບາງຢ່າງວ່າ ຄວາມຈິງແລ້ວອະນາຄົດເຮົາ, ຄວາມຝັນຂອງເຮົາ ຫຼືວ່າເສັ້ນທາງຊີວິດເຮົາ, ເຮົາລິຂິດມັນເອງ. ບໍ່ແມ່ນຄົນອື່ນ ຫຼືວ່າບໍ່ແມ່ນໂຊກຊະຕາ, ບໍ່ແມ່ນຟ້າລິຂິດ. ຂ້ອຍເປັນຄົນລິຂິດຕົວເອງ 100%. ນີ້ຄືສິ່ງທີ່ມັນເກີດຂຶ້ນ. ສະນັ້ນ ນ້ອງໆຄົນໃດກໍຢ່າທີ່ຢູ່ໃນຄອບຄົວທັອກຊິກ, ພໍ່ແມ່ເປັນຈັ່ງໃດກໍຢ່າ, ອັນນັ້ນມັນຄືເຫດຜົນຂອງເພິ່ນ. ບໍ່ແມ່ນທຸກຄົນທີ່ຈະພ້ອມເປັນພໍ່ແມ່ທີ່ມີມະຫາປັນຍານະ, ບໍ່ແມ່ນ. ຊຶ່ງພໍ່ແມ່ເພິ່ນອາດຈະມີຄວາມຮູ້ສ່ຳນັ້ນ, ອາດຈະມີເຫດຜົນຂອງເພິ່ນ ແລ້ວເພິ່ນຈຶ່ງເປັນແບບນັ້ນ. ແຕ່ເຮົາຜູ້ເປັນລູກນີ້ນະ, ອັນໃດທີ່ພໍ່ແມ່ເພິ່ນສອນແລ້ວດີ ເຮົາຮັບໄວ້, ອັນໃດທີ່ພໍ່ແມ່ພຶດຕິກຳຂອງເພິ່ນອັນໃດທີ່ບໍ່ດີ ເຮົາເຄຍອອກ. ແບບນີ້ມັນຈະເຮັດໃຫ້ເຮົານີ້ມີແຕ່ຄວາມຈະເລີນກ້າວໜ້າ. ຖ້າເຮົາຈະເລີນກ້າວໜ້າ, ແນ່ນອນເຮົາສາມາດຊ່ອຍພໍ່ຊ່ອຍແມ່ເຮົາໄດ້ໃຫ້ອອກຈາກຄວາມທຸກຄວາມຍາກອີ່ຫຍັງຕ່າງໆ, ບໍ່ວ່າຈະເປັນເລື່ອງເງິນ ຫຼື ເລື່ອງສຸຂະພາບ, ຖືກບໍ່? ສະນັ້ນ ຝາກໄວ້, ຖ້າແມ່ນໃຜທີ່ເປັນພໍ່ແມ່ຄົນ ແຊໃຫ້ລູກເບິ່ງ ແລະ ຖ້າເຈົ້າເປັນພໍ່ແມ່ຄົນ ເຮັດໃນສິ່ງທີ່ດີທີ່ສຸດ, ຮຽນຮູ້ພັດທະນາມະຫາປັນຍາຕົວເອງ ເພື່ອທີ່ເຮົານີ້ຈະໄດ້ເປັນແບບຢ່າງທີ່ດີໃຫ້ລູກ. ຖ້າເຮົາບໍ່ເປັນແບບຢ່າງທີ່ດີໃຫ້ລູກ, ບາງທີລູກກໍບໍ່ຮູ້ວ່າຈະເຮັດແນວໃດເພື່ອໃຫ້ລູກເປັນຄົນທີ່ດີຂຶ້ນ, ເປັນຄົນທີ່ເກັ່ງຂຶ້ນ. ເຂົາເຈົ້າຍັງນ້ອຍ, ເຮົາຈະຫວັງໃຫ້ແຕ່ເຂົາເຈົ້າຊູຕົວເອງບໍ່ໄດ້. ຄືຄູນີ້ ຄູກໍບໍ່ຮູ້ນະວ່າແມ່ນຫຍັງທີ່ເປັນຄວາມໝັ້ນໜ້າໝັ້ນໂໜກຂອງຄູ ເຮັດໃຫ້ຄູຄິດແບບນັ້ນຕັ້ງແຕ່ນ້ອຍ. ຄູເປັນໜຶ່ງໃນຮ້ອຍ ໜຶ່ງໃນພັນດ້ວຍຊ້ຳທີ່ຮູ້ສຶກວ່າຕົວເອງຄິດແບບນັ້ນໄດ້ ແລະ ມັນເປັນຄວາມໂຊກດີທີ່ຄູຮູ້ສຶກວ່າ ເຮີ້ຍ ຄູຄິດຈັ່ງຊັ້ນ ມັນເປັນສິ່ງທີ່ນຳໜູນໃຫ້ຊີວິດຄູມັນດີຂຶ້ນຫັ້ນນະ. ແຕ່ເຮົາບໍ່ຮູ້ດອກວ່າລູກຂອງເຮົາ ເຮົາຈະຄິດແບບນີ້ໄດ້ບໍ່. ສະນັ້ນແລ້ວ ເຮົາເປັນພໍ່ເປັນແມ່ ເຮົາຄວນຮັບຜິດຊອບ ຕົວເຮົາເອງ 100% ແລະ ຮັບຜິດຊອບຄວາມຜິດຂອງລູກຂອງເຮົາ 100% ມັນຈຶ່ງຈະເຮັດໃຫ້ລູກເຮົາດີຂຶ້ນ ເປັນເດັກດີໃນມື້ນີ້ ແລະ ຜູ້ໃຫຍ່ທີ່ດີໃນມື້ໜ້າເນາະ.